ສູນກາງອົງການພຸດທະສາສະໜາສຳພັນລາວ ໄດ້ຖະແຫຼງຜົນສຳເລັດການຈັດງານມະຫາກຸສົນຍິ່ງໃຫຍ່ລະດັບຊາດ ຄືບຸນສະຫຼອງພະໄຕປິດົກລາວ, ພິທີຫົດສົງມະຫາເຖລາພິເສກ ປະທານສູນກາງອົງການພຸດທະສາສະໜາສຳພັນລາວ ອົງທີ 7, ຫົດສົງເຖລາພິເສກຄະນະສົງທີ່ຈັດທຳພະໄຕປິດົກລາວ ແລະ ສະຫຼອງເປີດອາຄານສຳນັກງານປະທານສົງສູນກາງອົງການພຸດທະສາສະໜາສຳພັນລາວຫຼັງໃໝ່, ພາຍຫຼັງໄດ້ດຳເນີນມາແຕ່ວັນທີ 26 ຫາ 31 ມັງກອນ 2026. ພິທີຖະແຫຼງຂ່າວຈັດຂຶ້ນໃນວັນທີ 3 ກຸມພາ 2026 ຢູ່ອາຄານສຳນັກງານປະທານສົງ ສູນກາງອົງການພຸດທະສາສະໜາສຳພັນລາວຫຼັງໃໝ່. ໂອກາດນີ້ ພະອາຈານໃຫຍ່ ອະທິປະໄຕ ໄມຕີຈິດ ຮອງປະທານອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ຫົວໜ້າຫ້ອງການບໍລິຫານສູນກາງອົງການພຸດທະສາສະໜາສຳພັນລາວ ໄດ້ກ່າວວ່າ ງານມະຫາກຸສົນຍິ່ງໃຫຍ່ລະດັບຊາດ ແມ່ນໄດ້ເລີ່ມຕົ້ນຂຶ້ນໃນວັນທີ 26 ມັງກອນ 2026 ດ້ວຍພິທີແຫ່ພະໄຕປິດົກລາວ ຈາກສວນເຈົ້າຟ້າງຸ່ມມາສູ່ເດີ່ນພະທາດຫຼວງ, ໂດຍມີຂະບວນລົດທີ່ປະດັບປະດາຢ່າງຈົບງາມ, ລວມມີຂະບວນພະພຸດທະຮູບ ແລະ ພະໄຕປິດົກ 90 ຫົວ, ເຊິ່ງໄດ້ສະທ້ອນໃຫ້ເຫັນເຖິງຄວາມສາມັກຄີຂອງປວງຊົນລາວບັນດາເຜົ່າ ທີ່ຮ່ວມກັນນຸ່ງຊຸດປະຈຳເຜົ່າ, ເດີນຂະບວນຢ່າງສະຫງ່າງາມ ເພື່ອນ້ອມຮັບເອົາພະທຳຄຳສອນອັນບໍລິສຸດຂອງພະສຳມາສຳພຸດທະເຈົ້າ ມາເປັນຄັງປັນຍາ ແລະ ຫຼັກໄຊໃນການດຳເນີນຊີວິດ. ຕາມຂະໜົບທຳນຽມທິດທາງທີ່ເຄີຍປະຕິບັດມາຂອງບິດາຈານທີ່ເປັນປະທານສົງ, ໂດຍມີການນຳພັກລັດໄດ້ມາຫົດສົງເຖລາພິເສກໃຫ້, ກໍແມ່ນທັງພະນະທ່ານນາຍົກລັດຖະມົນຕີຄອບຄົວ ພ້ອມດ້ວຍຄອບຄົວຂອງເພິ່ນມາເປັນເຈົ້າສັດທາໃນການຖວາຍສຸວັນນະປັດເນາະ. ອັນທີສີ່ ແມ່ນເພື່ອເປີດໂອກາດໃຫ້ແກ່ປະຊາຊົນລາວບັນດາເຜົ່າໄດ້ເຂົ້າເຖິງການສຶກສາຮຽນຮູ້ພະທຳຄຳສອນ ກໍຄືການສະເຫຼີມສະຫຼອງພະໄຕປິດົກ. ການສະເຫຼີມສະຫຼອງພະໄຕປິດົກກໍຈະແຍກເປັນສັດສ່ວນດັ່ງທີ່ໄດ້ຖະແຫຼງຂ່າວໃນເບື້ອງຕົ້ນ. ມີພິທີການແຫ່ເນາະ ທີ່ຍິ່ງໃຫຍ່ ແລະກະເປັນທີ່ເປັນປະຫວັດສາດຂອງຊາດລາວເຮົາເນາະ ໃນການແຫ່ພະໄຕປິດົກ ແລະກະຜົນສຳເລັດຂອງການຈັດພິມພະໄຕປິດົກ. ແລະ ກິດຈະກຳທີສອງກໍແມ່ນມາເປີດພິທີສູດສາທະຍາຍພະໄຕປິດົກຢູ່ທີ່ລານດ້ານໜ້າຂອງພະເຈົ້າໄຊຍະເສດຖາທິລາດ ແລະກະສູດສາທະຍາຍພະໄຕປິດົກເນາະ. ວັນທີ 26 ແຫ່ກະມວນຊົນທັງຫຼາຍ ປະຊາຊົນລາວບັນດາເຜົ່າ ໂດຍສະເພາະແມ່ນຊາວນະຄອນຫຼວງວຽງຈັນ ກໍຈະເຫັນຂະບວນການຟົດຟື້ນຄຶກຄື້ນ ແລະກະເປັນຂະບວນ ເປັນຮູບແບບທີ່ຈົບງາມ ເປັນລຳດັບຂັ້ນຕອນຂະບວນການຕ່າງໆ ມີຈຳນວນ 18 ຂະບວນ. ນັບແຕ່ວັນທີ 27 ຫາວັນທີ 29 ມັງກອນ 2026 ພຸດທະສາສະນິກະຊົນໄດ້ຮ່ວມກັນສູດສາທະຍາຍພະໄຕປິດົກລາວ. ຈຸດເດັ່ນຂອງພິທີແມ່ນການປາຖະກະຖາທຳໃນຕອນຄ່ຳຂອງວັນທີ 29 ມັງກອນ ໂດຍພະອາຈານມະຫາອຸດອນ ອະນຸດຕະໂຣ ຫົວໜ້າຜູ້ຈັດທຳພະໄຕປິດົກລາວ ທີ່ໄດ້ເນັ້ນໜັກເຖິງຄຸນຄ່າຂອງພະໄຕປິດົກ ໃນຖານະຮາກຖານທາງຈະລິຍະທຳ ແລະ ວັດທະນະທຳ ທີ່ຫຼໍ່ຫຼອມຈິດໃຈຄົນລາວໃຫ້ມີຄວາມເມດຕາ ແລະ ສາມັກຄີ. ສ່ວນໃນວັນທີ 30 ກໍໄດ້ມີພິທີຫົດສົງເຖລາພິເສກ ຖວາຍນາມະຍົດແກ່ພະສົງ 13 ອົງ, ເຊິ່ງເປັນຄະນະຈັດທຳພະໄຕປິດົກລາວ ເພື່ອເປັນການຍົກຍ້ອງສັນເສີນຜົນງານອັນໃຫຍ່ຫຼວງໃນການຮຽບຮຽງຄຳສອນ. ພ້ອມນັ້ນຍັງໄດ້ມີພິທີຍົກຍອດໂຊຟາອາຄານສຳນັກງານອົງການພຸດທະສາສະໜາສຳພັນລາວຫຼັງໃໝ່ ເພື່ອເປັນສິລິມົງຄຸນ. ສ່ວນໃນວັນທີ 31 ມັງກອນ ໄດ້ມີພິທີຫົດສົງມະຫາເຖລາພິເສກ ສະຖາປະນາພະອາຈານໃຫຍ່ ມະຫາເວດ ມະເສໄນ ຂຶ້ນດຳລົງຕຳແໜ່ງເປັນປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ອົງທີ 7. ພະອາຈານໃຫຍ່ໄດ້ຮັບຄຳຊົມເຊີຍຢ່າງສູງສົ່ງ ໃນຖານະທີ່ເປັນຜູ້ນຳພາທີ່ມີສີລາຈາລິວັດອັນງົດງາມ ແລະ ເປັນກຳລັງຫຼັກໃນການສ້າງສາພັດທະນາວົງການສົງລາວ. ນອກຈາກນີ້ຍັງໄດ້ເປີດອາຄານສຳນັກງານປະທານສົງສູນກາງຫຼັງໃໝ່ຢ່າງເປັນທາງການ. ໂດຍມີຄະນະສັດທາທັງ 13 ຄະນະ ແລະກະໄດ້ມາພ້ອມດ້ວຍມວນຊົນ ອອກຕົນຍາດໂຍມທັງຫຼາຍ ການນຳພັກລັດມາເຕົ້າໂຮມກັນໃນຕອນເຊົ້າ. ອັນນີ້ແມ່ນການຫົດສົງຖວາຍເຖລາພິເສກ. ໃນພາກຄ່ຳ ພາກບ່າຍຫາພາກຄ່ຳຂອງວັນທີ 30 ແມ່ນມີພິທີໃນການສະເຫຼີມສະຫຼອງກຸຕິ ຫຼືວ່າອັນນີ້ກຸຕິແມ່ນຄຳສັບທາງພາສາວັດເຮົາເວົ້າໂດຍທົ່ວໄປ, ແຕ່ໃນອົງການສົງເຮົາເອີ້ນວ່າສຳນັກງານປະທານສົງ ຫຼື ສຳນັກງານປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວເນາະ. ໃນທີ່ນີ້ເນາະ ນີ້ເອີ້ນວ່າສຳນັກງານເນາະ, ເຮົາເອີ້ນເຮືອນທົ່ວໄປກໍເອີ້ນວ່າອາຄານ, ໃນທີ່ນີ້ເຮົາຂຶ້ນໄປຢູ່ຮຽບຮ້ອຍ ບໍລິຫານຮຽບຮ້ອຍ ເອີ້ນວ່າສຳນັກງານປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວເນາະ. ນີ້ມີພິທີສະເຫຼີມສະຫຼອງກຸຕິບາດນີ້. ອັນທີໜຶ່ງເນາະ ແມ່ນສູດປະລິດຕະມົງຄຸນ ເວລາ 16 ໂມງເນາະ. ອັນທີສອງ ແມ່ນຍົກຍອດຊໍ່ຟ້າກຸຕິປະທານສົງ ຫຼືວ່າສຳນັກງານປະທານສົງທັງເຈັດຍອດຢ່າງສົມບູນແບບເນາະ ຮຽບຮ້ອຍ. ອັນນີ້ແມ່ນກິດຈະກຳພິທີການທາງສາສະໜາ ຮີດຄອງປະເພນີທີ່ເກີດຂຶ້ນໃນວັນທີ 30 ກໍໄດ້ຮັບຜົນສຳເລັດຢ່າງຈົບງາມຕາມເປົ້າໝາຍ ຕາມການເວລາ. ຜົນສຳເລັດຂອງງານນີ້ເປັນການສະຫຼອງຜົນງານທາງດ້ານວັດຖຸ ແລະ ຄຳສອນ, ທັງເປັນການຢືນຢັນເຖິງຄວາມເຂັ້ມແຂງຂອງພຸດທະສາສະໜາໃນລາວ ທີ່ເປັນທີ່ເພິ່ງທາງຈິດໃຈ ແລະ ເປັນຄັງປັນຍາຄູ່ກັບຊາດລາວຕະຫຼອດໄປ. ອົງການພຸດທະສາສະໜາສຳພັນລາວ ຈະມີການແຫ່ພະໄຕປິດົກໃນມື້ 8 ຄ່ຳ ຫາ 15 ຄ່ຳ ເດືອນ 3 ລາວຂອງທຸກໆປີ.